ກອງປະຊຸມຄົບຄະນະບໍລິຫານງານພັກເມືອງທ່າພະບາດຄັ້ງທີ 3 ສະໄໝທີ 7 ໄດ້ຈັດຂຶ້ນໃນວັນທີ 6 ພຶດສະພາ 2025 ນີ້ ຢູ່ທີ່ຫ້ອງປະຊຸມປົກຄອງເມືອງຫຼັງເກົ່າ ໂດຍພາຍໃຕ້ການເປັນປະທານຂອງສະຫາຍ ສົມສົດ ແສງອາພອນ ກຳມະການພັກແຂວງ, ເລຂາພັກເມືອງ, ເປັນກຽດເຂົ້າຮ່ວມຂອງສະຫາຍ ບຸນຊົງ ເພັດຈະເລີນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການເຂົ້າຮ່ວມ. ກອງປະຊຸມໄດ້ຜ່ານຮ່າງບົດສະຫຼຸບຕີລາຄາການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງຄັ້ງທີ 7 ແລະ ຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານຮອບດ້ານໄລຍະ 3 ເດືອນຕົ້ນປີ 2025 ແລະ ທິດທາງແຜນການ 3 ເດືອນຕໍ່ໜ້າ, ເຊິ່ງໂດຍຄະນະພັກໄດ້ຕັ້ງໜ້າເອົາໃຈໃສ່ເປັນໃຈກາງນຳພາຊີ້ນຳທຸກການຈັດຕັ້ງຂອງພາກລັດ, ເອກະຊົນ ແລະ ປະຊາຊົນບັນດາເຜົ່າພາຍໃນເມືອງ, ຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ແລະ ຄຳສັ່ງອື່ນໆຂອງຂັ້ນເທິງວາງອອກຢ່າງຕໍ່ເນື່ອງ, ເຊິ່ງເຮັດໃຫ້ເມືອງມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ. ໄລຍະ 3 ເດືອນໄດ້ມີຜົນສຳເລັດວຽກງານໃນບາງດ້ານ ເປັນຕົ້ນ ແກ້ໄຂການຫຍໍ້ທໍ້ໃນສັງຄົມ, ໂດຍສະເພາະບັນຫາຢາເສບຕິດ, ສາມາດກັກຕົວຜູ້ກະທຳຜິດໄດ້ຫ້າຄົນ, ຊຸກຍູ້ສົ່ງເສີມປະຊາຊົນທຳການຜະລິດໃຫ້ຫຼາຍຂຶ້ນ ເປັນຕົ້ນແມ່ນ ປູກພືດລະດູແລ້ງ ສາມາດປະຕິບັດໄດ້ 477 ເຮັກຕາ, ທຽບໃສ່ແຜນການປະຕິບັດໄດ້ 35.59 ສ່ວນຮ້ອຍ, ປູກເຂົ້ານາແຊງໄດ້ 875 ເຮັກຕາ ເທົ່າກັບ 89.83 ສ່ວນຮ້ອຍ, ການຊື້ຂາຍຢາງພາລາໄດ້ 1 ລ້ານກວ່າກິໂລ, ມູນຄ່າ 20 ຕື້ກວ່າກີບ, ຈັດເກັບລາຍຮັບເຂົ້າງົບປະມານປະຕິບັດໄດ້ 4 ຕື້ກວ່າກີບ ເທົ່າກັບ 112.2 ສ່ວນຮ້ອຍຂອງແຜນການງວດ, ປະຕິບັດລາຍຈ່າຍປະຕິບັດໄດ້ 6 ຕື້ກວ່າກີບ ເທົ່າກັບ 84.56 ສ່ວນຮ້ອຍຂອງແຜນການງວດ. ພ້ອມດຽວກັນນີ້, ບັນດາທ່ານທີ່ຖືກມອບໝາຍກໍຍັງໄດ້ລາຍງານຕາມຄຳເຈາະຈີ້ມ ແລະ ປະກອບຄຳຄິດຄຳເຫັນໃສ່ບົດສະຫຼຸບ ເພື່ອປັບປຸງໃຫ້ມີເນື້ອໃນຄົບຖ້ວນ, ທັງເປັນບ່ອນອີງໃຫ້ແກ່ທິດທາງແຜນການ 3 ເດືອນຕໍ່ໜ້າ.